ຮັລໂຫຼ ຮັລໂຫຼ ມາຍ່າງຫຼິ້ນນຳກັນເດີພີ່ນ້ອງເດີ ນຳພາກນີ້ແຫຼະພີ່ນ້ອງ. Beautiful weather ອາກາດງາມໆ ມື້ນີ້. ຫຼາຍຄົນວ່າຂ້ານ້ອຍຜີບ້າ ຂ້ານ້ອຍກໍບໍ່ໄດ້ຜີບ້າເນາະ ຂ້ານ້ອຍກໍຖ່າຍຄລິບມ່ວນໃຈຂ້ານ້ອຍນີ້ລະພີ່ນ້ອງເອີຍ. ມື້ໃດມີເວລາວ່າງກໍມາຖ່າຍ ແຕ່ຂ້ານ້ອຍກໍຍັງບໍ່ເຂົ້າໃຈຄົນຢູ່. ຫາກຄັນຄິດແຕ່ເລື່ອງຄົນ ເຮົາກໍບໍ່ມີຄວາມສຸກທາງໃຈເຮົາດອກ. ດັ່ງນັ້ນເຮົາກໍເລີຍຄິດໃສ່ໂຕເຮົາເອງວ່າເຮົາຢາກເຮັດຫຍັງ. ພີ່ນ້ອງທຸກຄົນຄືກັນ ຄັນຖ້າຜູ້ໃດຊິເຮັດຫຍັງ ເຮົາກໍເຮັດໄປໂລດ ຖ້າເຮົາເຮັດແລ້ວເຮົາມີຄວາມສຸກຫັ້ນນະ. ຄືຂ້ານ້ອຍມັກທຳມະຊາດແຫຼະພີ່ນ້ອງ ມາຖ່າຍທຳມະຊາດ ຖ່າຍນີ້ຖ່າຍນັ້ນ. ເຂົາວ່າ ໂອ້ ເຈົ້າເຮັດອີຫຍັງ ຂ້ອຍບໍ່ເຄີຍເຫັນເຈົ້າເຮັດແບບຊີ້ ວ່າຊັ້ນ. ເຈົ້າເປັນຜີບ້າບໍ ບໍ່ໄດ້ເປັນຜີບ້າແລ້ວ ວ່າຂ້ອຍກໍຖ່າຍຄລິບຂ້ອຍເນາະ ຖ່າຍວິດີໂອຂ້ອຍ ຖ່າຍທຳມະຊາດ. ຂ້ອຍມັກທຳມະຊາດເດ້ ຈັກຊິເຮັດຈັ່ງໃດເນາະ. ຂ້ອຍກໍຖ່າຍໄປຊີ້ແຫຼະພີ່ນ້ອງເອີຍ. ຄວາມສຸກຂອງແຕ່ລະຄົນມັນກໍບໍ່ຄືກັນຫັ້ນນະ ກໍບໍ່ໜ້າເວົ້າໃຫ້ກັນດອກ. ໜ້າຊິສົ່ງເສີມກັນ ໜ້າຊິຍ້ອງກັນໃຫ້ມີຄວາມສຸກແດ່ເນາະ. ຈັ່ງມາເວົ້າໃຫ້ກັນເອົາແທ້ເອົາວ່າ ຜູ້ເວົ້າກໍໄດ້. ອ້າວ ເວົ້າກໍຢ່າພີ່ນ້ອງ ບໍ່ໄດ້ຄຽດດອກ. ບາງເທື່ອເພິ່ນກໍເວົ້າຫຍອກເວົ້າມ່ວນໄປເນາະ ແຕ່ວ່າກໍດີໃຈຍັງມີຜູ້ເວົ້າຫັ້ນນະ ດີກວ່າບໍ່ມີຜູ້ເວົ້າໃຫ້. ຊີວິດຂ້ານ້ອຍກໍເປັນຈັ່ງຊີ້ແຫຼະພີ່ນ້ອງ. ຂໍໃຫ້ທຸກຄົນມີແຕ່ຄວາມສຸກເດີພີ່ນ້ອງເດີ. ບາຍບາຍ.